ປ້າໂທ້ ບໍ່ແມ່ນແລ້ວໂຕນີ້ ນີ້ແຕ່ຂີ້ຝຸ່ນບ້ານເຮົາ ທາງບ້ານເຮົາ. ມາ ມາ ປ້າໂທ້ ມັນກໍຫອມຄືກັນເດ້ເນາະ ເຮີ້ຍເນາະ. ເອົາບໍ່ ບໍ່ ບໍ່ແລ້ວກໍໄດ້ເນາະ. ເບິ່ງນີ້ ເວຄາຢູ່ນີ້ ບໍ່ກິນໄດ້ບຸນເດ້ ຍອມໄດ້ບຸນ. ເອົາຫົວບໍ່ຍາວໂລດ ອັນນີ້ໄວ້ດີເນາະ ໜາໄວ້ດີເນາະ ກະຊາກ ກະຊາກຂຶ້ນ. ເຮັດຫຍັງ? ໂອ້ຍ ມີຫຍັງນະ ມີຫຍັງນະ? ມາພີ້ ບ່າວບຸນ ນ້ອງນິວ. ຄືຢູ່ເດ້ເນາະ ກັບເພື່ອນເຮົານີ້. ກະຢ່າວ່າຊັ້ນວ່າຊີ້ເດີ ເຮັດໝ່ອງໄດ້ແຈ້ງເຮີ້ຍ. ນັ້ນແຫຼະ. ເອີ ໂອເຄ ນັ່ງພິງໄຟພໍດີແຫຼະ. ໜາວເນາະ. ບໍ່ມີແນວມາໃຫ້ກະ ຮັກຢານີ້. ບໍ່ແມ່ນຮັກຢາ ຮັກຢາ. ມັນກະຢາກຖືກຂີ້ຝຸ່ນໜ້ອຍໜຶ່ງເດີ ຢ່າວ່າຊັ້ນວ່າຊີ້ເດີ. ໂດຍ ທາງບ້ານເຮົາ ແຕ່ວ່າມັນຫໍ່ໄວ້ຄັກຢູ່. ແມ່ນບໍ່ ຊື່ໃຜວະ? ນີ້ ນ້ອງນິວນີ້. ແຊບດີ. ຫື? ລອງເບິ່ງ. ໂອ້ ໂນ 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 ຂອບໃຈຫຼາຍ ໆ. ໃຫ້ກັນກິນນະນ້ອງ. ເພິ່ນນັ້ນຝາກ ແມ່ເພິ່ນຝາກ ອັນ ເອົາຖິ້ມປະເລີຍ ປະເລີຍບັດນີ້. ປະຢື້ບໍ່? ອັນນີ້ມາໃຫ້. ໂດຍ ແມ່ຜູ້ເກົ່າເພິ່ນນະບໍ່? ແມ່ນໆໆ ສະບາຍດີ. ມາ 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 ມາ. ນຳກັນນີ້ອີກແລ້ວ. ປາບໍ່ປາ ກິນປາເຖິກ. ເພິ່ນພ້າວຢາກເມືອ. ພ້າວໄປໃສ? ຈັກແລ້ວ ເອົານີ້ໃຫ້ເພິ່ນກ່ອນ. ເມຍວ່າໄປຕາເວັນແນ່ລະວ່າ ໄປເຮັດບຸນ ໄປອີກແລ້ວ. ມັນເມື່ອຍໝູນດີໆເນາະ. ບໍ່ ບໍ່ໄດ້ໄປເດ້ ມື້ນັ້ນບໍ່ໄດ້ໄປ. ບໍ່ໄປບໍ່ຫະ? ນອນປວກພວກຢູ່. ອັນນີ້ຂອງເຈົ້າບໍ່ບຸນ? ຍັງເຄີຍນະ. ກ່ອງຫຼູຫຼາເນາະ. ເອົາ ກໍແຕ່ຕະກີ້ພຸ້ນບໍ່? ໂອ້ ແຕ່ຕະກີ້ຍັງຄ່ອຍໄດ້ຢູ່ນັ້ນນະ. ແມ່ນບໍ່? ຫຼືວ່າ ອັນໃໝ່ ລອບໃໝ່ນີ້ ລອບໃໝ່. ອໍ ແຕ່ວ່າອັນເກົ່າຕະກີ້ກໍມີຢູ່. ເອີຍ ຍັງອັນນີ້. ສະບາຍດີເດີ ຮະ ຢູ່ໃນເຮັດໄດ້ ມັນເຖິກມາ. ໝົດໄດ້ເຖິກເລີຍ. ໝົດໄດ້ ໝົດແດງເລີຍ. ຂຶ້ນເໜືອແລ້ວບໍ່? ຂຶ້ນຢູ່. ເພາະວ່າບ່າວໄລລາວກໍຊິຂຶ້ນເໜືອບໍ່? ຈັ່ງວ່າເດີ ເຫັນ ເພາະມີຂອງບ່າວໄລນຳ ຂອງລຸງໜວດນຳ ລາວກໍຊິພາກໄປ ຢ່າມັນ ເດີພີ່ນ້ອງເດີ. ອັນນັ້ນຊື່ ໆ. ໂອ້ ຄຳລຸງໜວດນະ ຂ້ອຍບໍ່ໄດ້ໄປ. ບໍ່ຮັບຕິ? ແມ່ນ ເອົາ ບໍ່ຮັບແຕ່ບ່າວໄລເນາະ. ບ່າວໄລກໍບໍ່ຮັບ. ໝໍນີ້. ເອົ້າ ເດ້ນະ ບ້ານລາວຢູ່ນີ້ເດ້. ບ້ານລາວຢູ່ ແຕ່ວ່າເຫັນລາວລົງຊີໂນ ກັບເມຍລາວຊວນກັນກິນນີ້. ລາວໄປບຸນໃດ. ຢ່າດອກ ບໍ່ຮັບກໍຢ່າ. ເພາະວ່າ ລອງເບິ່ງດູ. ໂອ້ ໄວ້ຖ່າຍຄລິບ. ໂອ້ ລຸ້ນໃໝ່ນີ້. ແມັບ ໄປກ່ອນ. ກ້ອງ ຄືກ້ອງຊ່ຳເນາະ. ກ້ອງເດີ. ເບິ່ງແດ່ ຖ່າຍມາຕຽມເບິ່ງດູ. ຊິງດຶງ ຊິງດຶງ. ໂອ້ ເອີ ລຸ້ນນີ້ແຖມນີ້ນຳເນາະ. ໂດຍເນາະ. ໂອ້ ຄັກເລີຍ. ໂອ້ ຄັກເລີຍນີ້. ມີຈັກລະບົບນີ້? ໂອ້ ມັນເປັນເວີງໃດ໋ ບ່າວບຸນໄດ໋ນີ້ແມ່. ນີ້ເຫັນບໍ່? ມັນເດີເຮີ້ຍ. ເບິ່ງຕາເຈົ້ານະ. ເອົ້າ ໝໍນີ້ຈຶ່ງໄດ້ ຍ້ອງຢູ່ຕາກັນເນາະ. ໂອ້ ໃສ່ເລນກໍໄດ້. ໂອ້ ຄັກເດ້ນີ້ນະ ຊິບອກໃຫ້. ເດ້ ຂອງນ້ອງນິວກໍມີ. ໃສ? ນີ້ຂອງນ້ອງນິວພ້ອມໄດ້ນີ້. ໂອ້ ຄືໃຫຍ່ແທ້ຂອງເຮົາອະ. ນີ້ໆ ເຮີ້ຍ ໝໍນີ້ໄດ້ ປາມາໃຊ່ເຮີ້ຍ. ແມ່ນລະ ບ່າວນິວເດ້ນີ້ ນີ້ ແມ່ນລະນີ້. ໂອເຄ ລອງເບິ່ງ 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 ລອງເບິ່ງ. ເຖິກ ມອດບໍ່ໄດ້. ເອົ້າ ມອດບໍ່ເປັນບາດນີ້. ຕາຍແລ້ວ. ເປີດໄດ້ ມອດບໍ່ໄດ້. ຮະ ບໍ່ໄດ້ອີກເທື່ອນະ. ເອົາ ບີບສອງອັນ. ເດ້ ເອົ້າ ເອົາ ສີເຫຼືອງ ມີເອົາສີເຫຼືອງເນາະ. ຫາ ມອດບໍ່ໄດ້ນີ້ເຮີ້ຍ ເຫຼື້ອມຕາໃຫ້ກັນ. ອັນມື້ນີ້ຄືມອດໄດ້ຢູ່. ເດ້ ໄດ້ແລ້ວ. ໂອ້ ເພິ່ນຊິມອດໄດ້ນີ້. ປາເອີຍ ກິນປາ. ປາໄປກະມຸຍກໍບໍ່ໄດ້ດອກນີ້. ບີບຫຼາຍເທື່ອເອົາ. ບ່າວຈັນ ບ່າວຈັນກັບບ່າວບຸນເດ້ ສາລະວັນ ເຈົ້າຮັບຢູ່ບໍ່? ຫຶ? ຮັບແລ້ວນະເວີຍ. ເອີ ຮັບມາກໍໄດ້ນີ້ ເພາະວ່າພໍ້ກັນຢູ່. ເພາະວ່າຫາໂຕຍາກນະ ຊຸມນັ້ນກໍໄດ້. ຊຸມນັ້ນ. ເອີ ບໍ່ໄດ້ດອກ. ຝາກມາກໍໄດ້. ໂອ້ ລຸ້ນໃຫຍ່ກວ່າເກົ່າເດ້ນ້ອຍເນາະ. ລອງເບິ່ງດູ ຂອງນ້ອງນິວ ຂອງເຈົ້າເປັນຈັ່ງໃດ? ເອົາມາຕຽງບໍ່ມີບໍ່? ເອົາໃຫ້ເດ້. ມາລົດໃໝ່. ຢາກໄດ້ເລື່ອຍແທ້ເດ້ນີ້. ໂອ້ ເອົາ ຕຽມໄປນອນປ່າເດ້ນີ້. ເອົາ ໃກ້ແລ້ວບໍ່? ມີແຜນບໍ່? ມີໂຄງການ. ອ່ານ ໄປຫາ ບອກກັນໄດ້ເດີເຮີ້ຍ. ຖາມທັນຢ່າງ. ຖາມຫົວໜ້າກ່ອນ. ໄອ້ຍາວວ່າຊິທວງຢູ່. ຖາມຫົວໜ້າທີມກ່ອນ. ຄັກເດ້ນີ້. ເບິ່ງຊ່ອງໃຫ້ເຈົ້າມັນຈັ່ງຮູ້. ໂອ້ ຄືໃຫຍ່ເດ້. ໂອ້ ເຫັນບໍ່? ແຕ່ວ່າມັນກາງເວັນມັນກໍບໍ່ຄັກປານໃດ. ໂອ້ ຄືບໍ່ຄືກັນແທ້. ແມ່ນ ຄົນລະແບບເດ້. ໂອ້ ຄັກເດ້. ເອີ ຮະ ຄັກເນາະ. ໄປມາແຕ່ໄທ. ຂອບໃຈຫຼາຍໆເດີແມ່ເດີເນາະ. ຮັບປະກັນ. ເອົາເຕັນມານອນກາງ ນອນປ່າ. ບຸນສາລະວັນ. ບ່າວຈັນສອງອັນເດີ ຝາກໃຫ້ໄປໃຫ້ເຂົາເຈົ້ານີ້. ດຽວຝາກໃຫ້ລາວນີ້. ໂອເຄ ແຕ່ວ່າອັນນີ້ບ່າວແມ່ນ້ອງນ້ຳພິງ ອັນນີ້ລຸງໜວດ ບ່າວໄລ ມີຮອດເສັ້ນຜົມ. ໄດ້ໄໝ? ເກືອບໍ່? ເບິດແລ້ວ ດຶງໃບຟ້າຈົນດຳ. ມັນຂີ້ຝຸ່ນເດ້. ເບິດບໍ່? ເບິດບໍ່? ເບິດແລ້ວ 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 ເບິດ. ອ້າວ ຢາກໄດ້ຫຼາຍແທ້ໝໍນີ້ເນາະ. ໂອ້ຍ ຈັບແຕ່ບໍ່ໃຫ້ປິງເນາະ. ປະເດັນມັນສອງຄົນເວົ້າພ້ອມກັນຕະກີ້ ເນາະ. ໄປເຖີ ໄດ້ບັດ ປາມັນກິນເຂົ້າກັບພຽງເອີຍ. ຂ້ອຍວ່າຊິເຂົ້າດົງບາງຢາງ. ເອົາເຂົ້າ ເຂົ້າ ເຂົ້າ ເພິ່ນມາເຮັດ ອ່ະ ເອົາຜັກ ເຮັດຫຍັງແຊວຕິ? ແຊວຢູ່ ມັນມີວຽກ ມີວ່າມີເລື່ອງບໍ່? ບໍ່ ຕ້ອງບອກລາວຢູ່ເດ້ ມັນມີບັນຫາ. ຂ້ອຍນະ ຂ້ອຍສົ່ງຖາມເຈົ້າບໍ່ຕອບເລີຍບັດ. ໃຜກໍຄືວ່າບ້ານດົງຢາງເດີວ່າ. ເອີ ແມ່ນຢູ່ດົງຢາງ ຈັກເຮັດຫຍັງວະ. ຂ້ອຍວ່າຢູ່ໃນພຸ້ນເດ້. ທາງແວ່ ຢ້ານເພິ່ນເວົ້າບໍ່ສຸດ. ລາວບໍ່ໄດ້ບອກວ່າຢູ່ເຮືອນຊ່າງນະ. ບໍ່ໄດ້ບອກວ່າບ້ານດົງຢາງເດີວ່າ. ຄັນມາຫຼາຍໆ ມື້ໃດກໍຊິມ່ວນຢູ່ດອກ ຄັນສາຍຟ້າ. ເອົ້າ ໄດ້ກິນສົມໆກັນດີດອກ. ຂ້ອຍເຮັດປີໃໝ່ສາກົນກໍເອົາກ່ອນ. ປີໃໝ່ສາກົນ. ເຮັດກັນຢູ່ນີ້ເດ້. ມັນເນາະ ປານີ້ເນາະ. ເອີ ມັນແລ້ວຕອນນັ້ນເຮົາເກີດ. ໂອ້ ປາແມ່ນບໍ່? ເບິ່ງເຮີ້ຍ ເອົາມາລຸ້ນໂຕເລ່ໆນະ. ໂຕເລ່ໆ. ເອົາແມ່ນໆ. ຄັນລຸ້ນນີ້ຫັ້ນ ຄັນມັນມອງຄາໆໃນລຸ້ນໃຫຍ່ໆ ນີ້ບໍ່? ມອງ ຕົກປາກ ກິນປາເນາະ ຊຸມເຈົ້າເນາະ ແຊບເນາະ. ເຮີ້ຍ ຄືໂຕເນາະ ກິນໝາ ຫອມໄດ້. ໝໍຂີ້ຮ້າຍນີ້ ບໍ່ກິນ ຂ້ອຍຢ່າແລ້ວ ແຕ່ນ້ອຍຍອມຮັບຢູ່ກິນ. ເຈົ້າເປັນຫຍັງ ສາເຫດ? ໝາກິນ ແມວກໍກິນແຕ່ກີ້ ແຕ່ຍັງນ້ອຍ. ເຄີຍບໍ່ກິນແມວ? ກິນ ກິນເບິດ ເນາະ ເຈົ້າເນາະ. ເຮົາບໍ່ເຄີຍແມວ. ໂອ້ຍ ບໍ່ເປັນຫຍັງນະພໍ່. ໄດ້ແລ້ວ. ເອີ ກິນຂະໜົມເນາະລາວ. ໄດ້ແລ້ວ ໄດ້ໝາກພ້າວແລ້ວ ບໍ່ເປັນຫຍັງ ຂອບໃຈ. ກິນໝາກພ້າວແລ້ວກິນນີ້. ນີ້ໄດ້ວິທີໄດ໋ ເອົາສຽມໃຜສຽມມັນແຫຼະ ເອົາເມືອໄດ້ບາດນີ້ ມັນຊິເປັນດອກແລ້ວ ເມືອປູກຄາວດຽວເດ້. ໝາກພິກບໍ່? ເອີ ເອົາໄວ້ ແມ່ນ ກະໂຍ ເອົາຢູ່ ເອົາຢູ່ ເອົາເດ້ ເມືອແມ່ເຖົ້າເຮົາປູກ. ເພາະວ່າຢູ່ໃນຫັ້ນກໍມີແຕ່ສວນ ເປັນສວນ ເປັນສວນເດ້. ສາເຫດຂ້ອຍບໍ່ກິນນີ້ມັນຄາວ ບໍ່ໄດ້ເປັນຫຍັງດອກ. ເວລາເຮົາກິນໄປກິນນ້ຳ ມັນປາກມັນຄາວເລີຍ ມັນຈະຄາກຫຍັງໄປຫັ້ນນະ. ຂ້ອຍເລີຍຢ່າ. ກໍຄືກັນ ຄືກັນ ແນວຂ້ອຍບໍ່ກິນນັ້ນແຫຼະ. ເຈົ້າບໍ່ກິນຫຍັງເຈົ້ານະ? ແນວໃດບໍ່ມັກກໍບໍ່ກິນ. ຍົກຕົວຢ່າງມາຢ່າງໜຶ່ງໄດ້ບໍ່? ບໍ່ກິນຫຍັງ? ທຸລຽນ ທຸລຽນ ທຸລຽນບໍ່ກິນ ທຸລຽນຂ້ອຍກໍບໍ່ກິນ. ເຮົາແຊບ ເອີ ແຊບ ເຮົາບໍ່ກິນ. ແມ່ນຫຍັງອີກເຈົ້າບໍ່ກິນບັດນີ້? ຂອງຫວານນີ້ກໍບໍ່ຄ່ອຍກິນປານໃດ. ບໍ່ມັກຂອງຫວານ. ຖາມວ່າກິນໄດ້ບໍ່? ກິນໄດ້ຢູ່ ແຕ່ບໍ່ຫຼາຍ. ເຄີຍເບື່ອເດ້. ເບື່ອຂອງຫວານ. ແມ່ນ. ເອີ ແບບນີ້ກໍມີເນາະເຮີ້ຍເນາະ. ກິນໄດ້ຢູ່ເລັກນ້ອຍ ແຕ່ວ່າກິນໄດ້ບໍ່ຫຼາຍ. ກິນຫຍັງກໍໄດ້ເຮົາ. ກິນໄດ້ໝົດເຮົານະ. ກິນນ້ຳເຫຍພຸ້ນ ກິນຂີ້ມັນຂົມນະ. ສາກກະເບືອຢ້ານເຮືອລົບບໍ່? ເຮົາກໍກິນເຫຍນະ. ເດ້ ນັ້ນຊິມເບິ່ງດູນີ້ ນ້ອງນິວນີ້. ແກ່ໄໝ? ແມ່ນຫຍັງນະ? ເອົາ ຊິມເບິ່ງແຊບຢູ່ບໍ່? ໃຫ້ປາຍຮືນີ້. ໃຫ້ມີປາຍຮືບໍ່? ແຕ່ລະຕ້ອງຂໍອະນຸຍາດກ່ອນ ໃຫ້ເພິ່ນລະເດ້ ໃຫ້ນ້ອງເພິ່ນລະເດ້. ບໍ່ກ້າເວົ້າໄດ້ບັດນີ້. ນີ້ບໍ່? ໃຫ້ນ້ອງນິວແລ້ວນີ້ ປາຍຮື. ໂອ້ ຄັກເລີຍນ້ອງເອີຍ. ເພາະວ່າຂອງເພິ່ນມັກເດ້ນີ້ ຮູ້ຢູ່ ອ້າຍຮູ້ຢູ່ ລາວມັກປາໝຶກນີ້. ກໍເອີ້ນປາສົ້ນຕີນນີ້ນະ. ເອົ້າ ບໍ່ເຫັນບໍ່ ອັນວ່າເພິ່ນເອົາຕີນເຮັດນີ້ ຂ້ອຍເຫັນໃນຄລິບນີ້ເດ້. ຂອງໄທເດ້ໂຕນີ້ ບໍ່ແມ່ນຂອງຫວຽດ. ມາແຕ່ໄທ. ເຮົາບໍ່ຮູ້ວ່າຂອງຫຍັງ ແຕ່ວ່າ ມາແຕ່ໄທໂຕນີ້ນະ. ເຫັນເພິ່ນເຮັດຫັ້ນນາ ເຮົາບໍ່ໄດ້ປຽບທຽບວ່າຂອງມາແຕ່ພຸ້ນແຕ່ພີ້. ເອີ ຄັນປາໝຶກນີ້ຂ້ອຍກິນຢູ່ ປາໝຶກ. ປາໝຶກກິນບໍ່? ເອີ ເຫັນ ມັນກໍຊິໄດ້ເບິດແລ້ວ ລະວ່າຊິໄດ້ເມືອຮອດເຮືອນພຸ້ນແຫຼະ. ຍ່າງຈັກເຄິ່ງໜຶ່ງກໍໄດ້ນ້ອງ ແລ້ວກໍ ໃນໃຈລາວໄດ້ບໍ່ ບອກ ບໍ່ເນາະ ມັນ ກິນໂລດ ໄດ້ກິນໂລດ ກິນໂລດ. ເມືອເຮືອນ. ຕິກແມ່ ເອົາ ອັນນີ້ຂອງໃຜນີ້ ອັນ ມີຊື່ຢູ່. ຊື່ໃຜນີ້ນະ? ບໍ່ແມ່ນ ອັນເຈົ້າຂອງເພິ່ນຊື້ໃຫ້ນີ້ນະ. ເວົ້າຄືນັກເລງແທ້ ເວົ້າກະ ເວົ້າກະໃຫ້ຂອບບຸນຂອບຄຸນ. ພາອອກນີ້ປານນັ້ນບໍ່ດຽວນີ້? ໃຫ້ພາໄປກິນປົງກິນ ເອີ ໂອເຄ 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 ແມ່ໃຈດີຢູ່ຝັ່ງໄທເດີ ເພິ່ນບໍ່ໃຫ້ອອກຊື່ອອກສຽງດອກ. ໂດຍ ໂດຍ ເພິ່ນຝາກໂຄມມາໃຫ້ເນາະ ມາໃຫ້ ພໍໄດ້ໄປສ່ອງ ພໍໄດ້ໄປເຍືອງ. ໂດຍ ດຽວຝາກໃຫ້ບ່າວຈັນກັບບ່າວບຸນສາລະວັນແດ່ເດີ ຕໍ່ໄປ. ໂດຍ ໄດ້ຢູ່. ເພາະວ່າເພິ່ນເຈີກັນເລື້ອຍຢູ່ເຊໂປນ ບ່າວລີກະ ເຂົາເຈົ້າກໍມາຢູ່ດອກ ແຕ່ວ່າບໍ່ຄ່ອຍເຫັນກັນ. ນີ້ກໍຫາກະເຫັນນີ້ແຫຼະ ນີ້ກໍໄດ້. ເອົາ ນົບມືຂອບໃຈເພິ່ນແດ່ຈັກເລັກຈັກໜ້ອຍ ເດີ. ໂດຍເນາະ ຈັ່ງໃດກໍຂອບອົກຂອບໃຈທັງແມ່ໃຈດີຢູ່ທາງຝັ່ງໄທເດີເນາະ ມອບແສງສະຫວ່າງໃຫ້ທາງບ່າວບຸນ ພໍໄດ້ໄປໄຕ່ໄປເຍືອງຍາມຕອນຄ່ຳຕອນຄືນເນາະ ພໍຂີ້ເຂັບໄມ້ງອດບໍ່ຕອດ ງູຂ້ຽວບໍ່ກັດ. ເອົ້າ ແມ່ນອີ່ໄດ໋ ຖ້າບໍ່ມີໂຄມນີ້ເຫັນບໍ່ ເຮືອນສາຍຟ້ານະ ພວກງູກັນປ້ອງນະເນາະ. ແມ່ນໆ ກໍຂອບບຸນຂອບຄຸນທາງແມ່ເພິ່ນຫຼາຍໆເນາະ. ກໍຂໍໃຫ້ແມ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າຊິເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເດີແມ່ເດີເນາະ. ໂດຍ ສາທຸເດີ. ໂດຍ ນ້ອງນິວໜ້ອຍໜຶ່ງ ຂ້າວປາຄັບ ບໍ່ໄດ້ເລີຍ ອ້າຍຈັບເອງ. ເອົາ ທາງບ່າວນິວກໍຂໍຂອບອົກຂອບໃຈເດີນະ ທາງແມ່ໃຈດີທີ່ຝາກ ປາໝຶກ ພີ່ນ້ອງ ປາໝຶກ ຝາກປາໝຶກ ແຄບໝູ ໂດຍ ແລ້ວກໍໄຟໂຄມ ນ້ອງນິວນີ້ໄດ້ຮອບໜຶ່ງແລ້ວ. ໂດຍ ແຕ່ວ່າໄດ້ສອງຮອບແລ້ວ. ໂດຍ ກໍຂອບອົກຂອບໃຈຫຼາຍໆເດີ. ເອົາກ່ອນ ງຽບກ່ອນແປັບໜຶ່ງ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍ ລົງລົດບໍ່? ໂອ້ຍເນາະ ມັນຂາດແລ້ວ ນີ້ກໍໄດ້ ກຳລັງຂອບບຸນຂອບຄຸນຢູ່. ເອົາໃໝ່ ເອົາໃໝ່ ເອົາໃໝ່ເດີ. ເຈົ້າລົງລົດບໍ່? ຂອບອົກຂອບໃຈຫຼາຍໆເດີແມ່ເດີເນາະ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີ. ໂດຍ ໂດຍ ສາທຸ. ໂອເຄ ສະນັ້ນດຽວເຮົາເບຣກໄວ້ກ່ອນຈັກໜ່ອຍ ດຽວຈັ່ງວ່າກັນເນາະ ເບຣກກ່ອນ. ໂດຍ ໂດຍ ນີ້ ໂດຍ ປາໝຶກນີ້. ໂອເຄ ເປັນພີ່ນ້ອງ ທີມງານກະອອກເມືອນີ້ແລ້ວ ທາງບ່າວຕຽງກໍໄປແລ້ວ ບ່າວບຸນກໍໄປແລ້ວ ພໍດີບ່າວລີເບຣກຄລິບໄວ້ໜ້ອຍໜຶ່ງເນາະ ຢູ່ທາງພໍ່ຊ່າງເພິ່ນກະ ເພິ່ນໄປຫາເບິ່ງໄມ້ເບິ່ງຕອກວ່າຊັ້ນດອກ ແລ້ວກະຊິສັ່ງໄມ້ສັ່ງຕອກມາ ລາວກໍໄດ້ເຮັດຮົ້ວໄວ້ຮຽບຮ້ອຍແລ້ວເນາະ. ຕິໂທ ມັນຄືຢາກເຈາະແທ້ ຮົ້ວກໍໄດ້ ຮົ້ວ ເມຍກໍເມຍນ້ອຍແດ່ ໜີບເຂົ້າຄືບ່າວລີ ບໍ່? ຮົ້ວກະທັນຫັນບໍ່? ກໍຢາກນ້ອຍໜ້ອຍໜຶ່ງຢູ່ ພີ່ນ້ອງເອີຍ. ຕິໂທ ຄືວ່າງ່າຍໆ ຕັ້ງຖັງນ້ຳນີ້ກໍຍັງທັງຍາກນະ ພີ່ນ້ອງເອີຍ. ກໍໄດ້ຢູ່ ອອກນີ້ເລີຍ ຄັນຖັງນ້ອຍໆນີ້. ປ້ອງກັນງົວຢຽບ ແລ້ວກໍປູກຜັກປູກຫຍ້າປູກຫຍັງກໍສະບາຍແລ້ວບັດນີ້ ມັນມີນ້ຳແລ້ວ ຫຍົມໃສ່ໄດ້ເລີຍເນາະ. ດີມົກດີໃຈນຳແຫຼະ. ແຕ່ຖືວ່າຍອມຮັບຢູ່ ນ້ຳເພິ່ນນີ້ໄວແຮງ ທີມເຈາະນ້ຳສາຍຈວດເຫຼືອເກີນ ພີ່ນ້ອງເອີຍເນາະ. ເຂົ້າທ່າ ເຂົ້າທ່າ ຄັກໆໆໆ ບັນຍາກາດຄ່ອນຂ້າງຊິເຢັນ ເລີ່ມເຢັນເລີ່ມໜາວແລ້ວ ພີ່ນ້ອງ ເຢັນຈ່ອຍ ເອີຍ ຈ່ອຍແລ້ວເນາະ. ພໍ່ຊ່າງມາຫາກ່ອນໜ້ອຍໜຶ່ງ ເພິ່ນເຮັດ ເຮັດກິນບໍ່ນະ? ກຳລັງເຮັດກິນຕິ? ກິນ ຍາມເຈົ້າບໍ່ໄດ້ກິນເຂົ້າ. ໂອ້ຍ ເພາະວ່າຊິໄປປະແລ້ວໄດ໋ນີ້. ໂອ້ ເພິ່ນວ່າປາກໍກິນບໍ່ໄດ້ແລ້ວ ເອົາແນວກິນໄດ້ຫັ້ນແຫຼະ. ວ່າຊິຂຶ້ນໄປຫາສາຍຟ້າຈັກໜ່ອຍວະ. ຝາກເພິ່ນນີ້ເດີ ມາພໍ່ຊ່າງຍັງບໍ່ທັນໄດ້ຂຶ້ນມື້ນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ໂດຍ ເພາະວ່າຊິມີວຽກ ໂດຍ ຊິໄປເວົ້ານຳເພິ່ນຢູ່ ໂດຍ ນະ. ດຽວຈັ່ງຊິ ເຈົ້າ ນັ້ນມາ ໂດຍ ທີມງານຍັງຊິຢູ່ຢູ່ຕິ? ໂດຍ ຢູ່ຫັ້ນແຫຼະ. ໂດຍ ເຈົ້າ. ເອົາ ບໍ່ລີຢ້ານມັນຄ່ຳນີ້. ໂດຍ. ເປັນແນວໃດໄມ້ຕອກຂອບຕາ? ໂອ້ ໄມ້ຕອກຂອບຕາຫັ້ນ ຖ້າເຈົ້າຂອງເພິ່ນ ແລະຊິໄລ່ເບິ່ງວ່າມັນຖືກຢູ່ເທົ່າໃດ ເບິ່ງເງິນມັນເປັນໄມ້ທີ່ວ່າ 5 ຄູນ 10 ຫັ້ນ ເພິ່ນເວົ້າວ່າແສນປາຍ ຄັນໄມ້ 48 ຫັ້ນ ຂ້ອຍເບິ່ງກະງາມຢູ່ ຄັນວ່າ 70-80 ນີ້ກະພໍເອົາຢູ່ຫັ້ນນະ ຄັນ 75 ຄືເພິ່ນເວົ້າ ຫຼື 80 ໄມ້ 48 ເຮົາມາເຮັດຂາວເດ້ ຕໍ່ 5 ຄູນ 10 ເຮົາຊິຍົວ ແລະໜ້າ 5 ໜ້າ 15 ຕົກຢູ່ 200,000 ເປັນເພິ່ນໄລ່ ຄັນວ່າໄລ່ເປັນແມັດກໍມີແຕ່ແມັດໜຶ່ງ 30 ປາຍພັນ ແມັດ 40 ນີ້ກໍພໍໂອເຄຢູ່ຫັ້ນນະ. ພໍ່ໄປຄຳນວນເບິ່ງໂລດ ເພາະວ່າພໍ່ຊິຮູ້ຈັກຢູ່ວ່າຕ້ອງໃຊ້ໄມ້ຫຍັງໄມ້ຫຍັງຫັ້ນນະ. ແມ່ນ. ແລ້ວເຈົ້າກໍມາໄລ່ເບິ່ງໃນເງິນທີ່ເຈົ້າມີຢູ່ວ່າມັນພໍບໍ່ ພໍຊື້ບໍ່ ຈັ່ງໃດ. ໂດຍ. ຖ້າມັນແພງຫຼາຍກໍ ແມ່ນ. ກໍຈະເຮົາຈະຊອກເບິ່ງໃໝ່ກໍໄດ້ ໃຈເຢັນໆ ແມ່ນ ບໍ່ຕ້ອງຟ້າວກໍໄດ້. ໂດຍ ໂດຍ ເຈົ້າ. ເພາະວ່າລາວເອງກໍ ໂດຍ ຢາກຟ້າວຊື້ມາໄວ້ຫັ້ນແຫຼະ. ແມ່ນ. ແຕ່ເງິນທອງມັນບໍ່ຢູ່ ໜຶ່ງມາກະລາງເທື່ອປະໄວ້ ພັດມັນເສຍມັນຫຍັງພັດ ມັນກະ ກໍເຂົ້າໃຈຢູ່ ຄວາມຮັບຜິດຊອບສູງ. ຄັນວ່າມັນພໍນີ້ກໍຕໍ່ນຳເພິ່ນກໍໄດ້ ໝ່ອງສົ່ງມັນກໍບໍ່ໄດ້ໄກເດ້. ແມ່ນ ໃກ້ໆໜຶ່ງດອກ ກໍຕໍ່ນຳເພິ່ນ ຍ່າງໄປກໍຮອດ ນີ້ສົ່ງໄປນີ້ ທາງແວ່ໜອງໄຊເດ້. ເຈົ້າ. ຄັນວ່າ ເຈົ້າ ສົມມຸດເຈົ້າມາແຕ່ບ້ານນັ້ນນະ ເຊໂນເນາະ. ເຈົ້າ. ຂຶ້ນມາແລ້ວໃກ້ຊິຮອດທາງແວ່ໜອງໄຊ ເຫັນດອກຮ້ານເຂົາຂາຍ ມີຄົບເບິດ ບານປະຕອກປະຕູ ວົງກົບວົງກົບ ແຕ່ວ່າມັນເປັນງານທີ່ວ່າຮ້ອຍເດ້. ໂອ້ ນຽບນຽນຫຼາຍ ຕົວວ່າຄັກ ຕົວວ່າພໍ່ກໍເບິ່ງກໍໂອເຄນະ ມັນໄດ້ສາກໄດ້ມຸມ ເຮັດກໍງ່າຍ ເບິ່ງ ຄັນໄມ້ກໍເລຍໆໄປຄືເຈົ້າວ່າຫັ້ນແຫຼະ ມັນບໍ່ມີເດ້ ໂຕແມງໂຕປອດທີ່ວ່າມັນແຕກມັນແຫງ ບໍ່ມີເລີຍເດ້ໄມ້. ຂ້ອຍວ່າ ໂອ້ ກະໂອ້ ຄັກເດ້ ຄັນນັ້ນນະ ກໍພໍເອົາຢູ່ ມັນກໍຈະສ່ຳກັບເຫຼັກ. ວ່າທາງພໍ່ກັບແມ່ເພິ່ນກໍຝາກຝັງວ່າໃຫ້ມີຫຍັງກໍເບິ່ງນຳກັນ ຊ່ອຍກັນຫັ້ນນະ ໂດຍ ແຕ່ວ່າ ໂດຍ ກໍບໍ່ເປັນຫຍັງດອກ ພໍ່ລາວກໍ ໂດຍ ຮູ້ຈັກເບິດຢູ່ ໂດຍ ແລະມີແຕ່ພໍ່ໄປເບິ່ງ ຄັນວ່າເພິ່ນວ່າງຕອນໃດລະໃຫ້ເພິ່ນມາສົ່ງໂລດ ໂດຍ ມາສົ່ງໄວ້ໂລດກໍໄດ້ ໂດຍ ແລ້ວກໍພໍ່ໃຫ້ເພິ່ນຈົດບິນມາ ແມ່ນ ເຮົາມີເວລາແລ້ວເຮົາຊິມາຖ່າຍຄລິບຖ່າຍທຳໃຫ້ເພິ່ນເບິ່ງ ໂດຍ ໂດຍ ວ່າມື້ແລງນີ້ແຫຼະ ແລ້ວກໍຊິໂຈະ ແລ້ວພາກັນໄປ ແລ້ວກໍບຸກຕອນແລງເລີຍ ແລ້ວມື້ເຊົ້າ ແລ້ວກໍໃຫ້ມາສົ່ງ ສົ່ງໃຫ້ເຮົາເມືອວຽກພຸ້ນນະ ກໍໄດ້ ກໍໄດ້ ແລ້ວວຽກແລ້ວງານແນວນັ້ນເນາະ ເຈົ້າ ແລະທາງເຮືອນນ້ອງສາຍຟ້ານັ້ນກໍໄປກໍ່ອີກມື້ໜຶ່ງກໍແລ້ວດອກ ແມ່ນ ພີ່ນ້ອງ ໄປກໍ່ສ່ວນກໍ່ຫັ້ນ ໂດຍ ແຕ່ວ່າສ່ວນເທພື້ນ ສ່ວນໂບກ ສ່ວນຫຍັງນັ້ນກໍອາດຊິຍັງອີກເຫິງເຕີບຢູ່ ແມ່ນ ແຕ່ວ່າລາວເອງກໍຢາກຮ້ອນໃນສ່ວນທີ່ເງິນເພິ່ນຊ່ອຍນີ້ ໂດຍ ໂຕ 20 ລ້ານນີ້ ໂດຍ ມັນອອກໄປນີ້ກໍປະມານ 4-5 ລ້ານແລ້ວນີ້ ອອກໄປນີ້ກໍ ພຸ້ນແຫຼະ ກັບນ້ຳນີ້ກໍ ແລະ ອັນນັ້ນອັນນີ້ກໍ ມັນກໍຄືເວົ້າແລ້ວ ເບົາຫຼີເອີຍ ແມ່ນ ເຂົ້າໃຈ ແມ່ນ ແລະບັດນີ້ແລ້ວກໍລາວຢາກຊື້ໄວ້ໃຫ້ມັນໄດ້ເປັນຊິ້ນເປັນອັນຫັ້ນນະ ໂດຍ ເຮົາກະວ່າເຫຼືອຢູ່ດອກ ໂດຍ ເຫຼືອອີກ ອາດຈະເຫຼືອກໍບໍ່ຫຼາຍ ແມ່ນ ເງິນຖ້າຊື້ໄມ້ໄວ້ແລ້ວອາດຈະເຫຼືອອີກບໍ່ຫຼາຍນະ ກໍຊິເກັບແຮ່ໄວ້ພໍໄດ້ຕໍ່ເທິງອີກຫັ້ນນະ ແມ່ນແຫຼະ ຕໍ່ແຜ່ນຕໍ່ຫຍັງອີກ ຕໍ່ສັງກະສີ ຕໍ່ສັງກະສີ ໃຫ້ມັນຈົບສັງກະສີແຫຼະ ເຮົາກະໂອເຄ ສັງກະສີນີ້ບວກລົບຄູນຫານ ປະມານ 10 ລ້ານນີ້ແຫຼະ ແມ່ນ ເຮືອນນ້ອງສາຍຟ້ານະ ທັງຕະປູ ທັງແຜ່ນ ແມ່ນ ລົບແຜ່ນຫຍັງມັນຕາມທີ່ ແມ່ນ ເຮົາອັນນີ້ກັນຫັ້ນນະ ຕາມທີ່ເຮົາ ຖ້າເຮົາບໍ່ຢາກຈື່ ແຕ່ວ່າມີໃນຄລິບຢູ່ ມັນກໍມີ 10 ນີ້ ທັງຍາວກໍສົມມຸດວ່າ 8 ໄປພຸ້ນກໍເປັນ 9 ກໍເປັນ 10 ຄືເກົ່າ 10 ຄູນ 10 ນະ ຄັນຄວາມໝາຍຫັ້ນແຜ່ນຫັ້ນນະ ແຕ່ວ່າເຂົາຢຽບມາໃຫ້ຫັ້ນນະ 10 ແຜ່ນ ສົມມຸດຍາວກໍ 10 ແມັດຫັ້ນນະ ເຮົາຊິຈະຫານແບບຄືເຮືອນສາຍຟ້າຫັ້ນ ມັນກະງ່າຍຢູ່ ບັດນັ້ນມັນຊິເປັນຂ້າງນັ້ນກະປະມານ 10 ຄັນວ່າ 9 ບັດຄືວ່າເຮືອນບັດ 8 ເດ້ ກ້ອນມັນກະ 50 ຫັ້ນນະ ມັນກະເບິ່ງຕົວຈິງ ຄັນວ່າເຮົາ ຄັນວ່າ 7 8 ໃຄ ມັນກະເທົ່ານັ້ນ ໂອ້ ໄດ້ເນາະ ໂດຍ ໂອ້ ກໍດີໃຈແລ້ວ ຂ້ອຍກໍໄດ້ຊ່ຳນີ້ກໍ ໂອ້ ກັບ ກໍເກັບໂຮມໄວ້ຫັ້ນແຫຼະ ກັບ ໂດຍ ເບົາຫຼີມາມອບໃຫ້ອີກ 2 ລ້ານເດ້ 2 ລ້ານປາຍ ໂດຍ ບໍ່ວ່າໄດ້ຊິບໍ່ຊື້ຢູ່ຊື້ກິນ ກໍຢາກຊື້ຫຍັງກໍຊື້ນຳຫັ້ນແຫຼະ ບັດມັນຂະມັງຄັງຄາກໍໄດ້ຈົກຄືກັນແຫຼະ ເບົາຫຼີ ບໍ່ວ່າ ນ້ຳມັນຫັ້ນແຫຼະ ໄປຫັ້ນໄປນີ້ ບໍ່ວ່າ ກໍປະຢັດອີ່ຫຼີເດ້ ເອົານຳເຈົ້າແຕ່ 5 ແສນ ກໍໄປມາເບິດແຕ່ມື້ນັ້ນພຸ້ນແລ້ວ ຂະຢາມັນ ເອົາໄປພຸ້ນແລ້ວ ຊິຊື້ແຕ່ ຊິເຮັດແຕ່ນີ້ກໍບໍ່ໄດ້ ແຫຼະນັ້ນນະ ບໍ່ ເພິ່ນຍັງຊິມາຢູ່ຕິ ເອົາໄປໄດ້ນີ້ ມີທີມງານຢູ່ນີ້ ແບ່ງໃຫ້ເພິ່ນໄປເຮັດເອງ ເກືອບໃຫ້ເພິ່ນເອົາໄປ ເຈົ້າ ບໍ່ເປັນຫຍັງດອກ ຂອງກິນຂອງຢາກ ວ່າຊິເຂົ້າບ້ານສາວແຕວບໍ່ ແລ້ວ ເຂົ້າແລ້ວຈັ່ງອອກມາຄືເກົ່າ ເພິ່ນຊິເຂົ້າໄປຊິ ຄົວແນວກິນຖ້າ ລາວກໍໄດ້ ຜູ້ນີ້ເປັນນ້ອງຜູ້ນີ້ ແຕ່ວ່າບໍ່ໄດ້ອັນມີລູກມີເຕົ້າດອກຜູ້ນີ້ນະ ຜູ້ເຮັດຫັ້ນບໍ່ ນີ້ແລ້ວເຮືອນກໍດີ ຊາເພິ່ນນະຢູ່ນຳກັນນະ ຜູ້ລາວເຮັດກິນຖ້າຫັ້ນ ກິນໃຫ້ເອື້ອຍ ວ່າແຫຼະ ເຮືອນລາວຢູ່ຕົວນີ້ ຕົວນີ້ ຕໍ່ກັນນີ້ເນາະ ຢູ່ນຳກັນ ເພິ່ນນະປຸກ 2-3 ປີແລ້ວ ແຕ່ວ່າຂອງລາວຢາກຕ່ຳເນາະ ຕອນນັ້ນເນາະ ແມ່ນ ເພິ່ນຢາກຕ່ຳໜ້ອຍໜຶ່ງ ຕ່ຳກະຄັນເຮົາເອົາຂຶ້ນສູງກະໄດ້ດອກ ປະມານໝ່ອງ 30-40 ເຊັນ ເຮົາເອົາແອວມັນຂຶ້ນອີກກະໄດ້ ວົງກົບຢືນເຮົາຍ້າຍຂຶ້ນ ວົງກົບປ່ອງຢ້ຽມບໍ່ຕ້ອງມັນກະໄດ້ຄືກັນ ຂອງກໍ່ບໍ່ໄດ້ຫຼາຍເດ້ ເຮົາຂຶ້ນອີກຊົ່ວກ້ອນໜຶ່ງກະສູງເຕີບແລ້ວ ພໍດີຫຼາຍແລເປັນເອື້ອຍເປັນນ້ອງ ຄັນສະເໝີກັນກະບໍ່ຄັກປານໃດເດ້ ຜູ້ໃດເອື້ອຍກະສູງແດ່ ຜູ້ນີ້ເອື້ອຍເດ້ ສູງແດ່ ຜູ້ນີ້ນ້ອງ ບໍ່ ເພິ່ນບໍ່ໄດ້ຜົວສູງຫັ້ນນະ ຜູ້ນີ້ບໍ່ໄດ້ຜົວສູງເນາະ ກະສູງແດ່ໜ້ອຍໜຶ່ງ ນັ້ນນະ ເວົ້າໄປແຫຼະ ກະຄັກຢູ່ ສະຫວັດສະເຫວີຍ ພີ່ນ້ອງເອີຍ ມັນຢູ່ໃກ້ຮິມທາງບ້ານລາວນີ້ ໂອ້ ອະນາຄົດນີ້ບໍ່ໄດ້ ໂອ້ຍ ຍອມເພິ່ນຈອດຢາງຈອດຫຍັງໃດ ເສັ້ນທາງລົດກາງຄືນມາເບິ່ງໂລດໃດ ເຈົ້າຕິດໆໂລດໃດ ແມ່ນ ແມ່ນ ເວົ້າຂໍໂທດນະ ລົມມາທາງນີ້ ກິນຢາງນີ້ ໂອ້ຍ ກິນເຂົ້າກໍບໍ່ຢາກໄດ້ພຸ້ນແຫຼະ ຄັນວ່າເວົ້າໄດ້ ຄືອັນເບົາລີເວົ້າແຫຼະ ຢູ່ໃນກໍດີ ແຕ່ຄວາມຮັບຜິດຊອບນີ້ ຢູ່ແຄມທາງນີ້ ໂອ້ຍ ສ່ຽງ ແມ່ນ ລ້ຽງຫຍັງກໍຍາກ ປູກເຄື່ອງປູກຂອງ ມັນກໍໄດ້ຢູ່ ບໍ່ໄດ້ແຄມປານໃດເດ້ ແມ່ນໆ ແຄມປານໃດ ຈໍ້ພຸ້ນຊິຄືຊິໂພດໂພດ ແມ່ນ ຄັນມາຈໍ້ອີ່ຫຼີແລ້ວມີແຕ່ຫ້ອຍເຄື່ອງຂາຍ ຄືສາຍຟ້າເຈົ້າເວົ້າຫັ້ນແຫຼະ ມີ ນັ້ນແຫຼະ ໂດຍ ໂດຍ ໄປແນວນັ້ນເດີ ສະເພາະເດີ ແນວໃດກໍປະສານຫາ ເຮົາຊິຂຶ້ນໄປ ໂດຍ ຫາສາຍຟ້າກ່ອນ ເຈົ້າ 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 ຊິໄປເບິ່ງເພິ່ນກ່ອນ ຈັກແນວໃດ ທາງນັ້ນກໍໄດ້ ເຈົ້າ ແລ້ວຈັ່ງວ່າກັນ ມີແຕ່ນ້ອງໆເພິ່ນແຫຼະຊິຢູ່ຢູ່ ໂດຍ ໂດຍ ຈັ່ງວ່າກັນ ຂອບໃຈເດີ ໂດຍ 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 ແນວໃດກໍໂທຫາເດີ ເຈົ້າ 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 ຊິຂຶ້ນໄປຫາສາຍຟ້າກ່ອນ ພີ່ນ້ອງ ໃຫ້ເບົາລີກໍໄດ້ ໃຫ້ເພິ່ນເບິ່ງກັນຢູ່ພີ້. ນີ້ແຫຼະ ຂະໜາດເຮືອນລາວກໍຊິປະມານ ຊິຢູ່ປະມານນີ້ ກໍສູງແດ່ໜ້ອຍໜຶ່ງ ພໍດີງາມນະ. ເຮືອນບ່າວລີກໍຊິສູງປະມານນີ້ແຫຼະ ເພາະວ່າສ່ວນໂຕກໍມັກເປັນຄົນຂ້ອນຂ້າງຊິມັກເຮືອນສູງ ສ່ວນໂຕບ່າວລີນະ ບໍ່ມັກເຮືອນຕ່ຳປານໃດ ມັນສະຫວະສະເຫວີຍຫັ້ນນະ ເບິ່ງແລ້ວກໍໄດ້ ກໍຄັກຢູ່ດອກເນາະ. ເດີ ສະບາຍດີເດີນ້ອງເດີ. ມາແຕ່ບ້ານສາຍຟ້າບໍ່? ໂດຍ ຜູ້ນີ້ ມາແຕ່ບ້ານສາຍຟ້າອ້າຍ. ໃຜຢູ່ຫັ້ນ? ຕອນແລກເພິ່ນຢູ່ຄົນດຽວ ດຽວນີ້ອ້າຍເພິ່ນມາແລ້ວ. ຕອນໄປຢູ່ຄົນດຽວ. ໂດຍ ໂດຍ ມາແລ້ວຕິ? ໂດຍ ມາແລ້ວ ຖ້າກໍມາຫວ່າງຄ່ຳນີ້ແຫຼະ ອ້າຍເພິ່ນມາແລ້ວ ເຮົາກໍອອກມາເລີຍ. ຕອນແລກວ່າຊິຢູ່ຖ້າຈົນເຈົ້າໄປພຸ້ນແລ້ວ ມັນຄ່ຳໂພດແລ້ວຕິ. ກຳລັງ ດຽວຊິຂຶ້ນໄປກ່ອນ. ໂດຍ ວ່າຊິຂຶ້ນພຸ້ນບໍ່ບັດນີ້? ແມ່ນ ກໍຄ່ຳໝົດແລ້ວ ຊິຮອດເບິ່ງຊອງ. ໂດຍ ກໍບໍ່ຊີຣຽສດອກ ເພາະໄປຄ່ຳຢູ່ແລ້ວ ຍາມໃດກໍໄດ້. ໄປຄ່ຳ ຊິໄປເວົ້າວຽກນຳເພິ່ນກ່ອນ. ໂດຍ ເປັນຈັ່ງໃດ ຢູທູບຮຽບຮ້ອຍແລ້ວບໍ່? ຫາກໍກອກຂໍ້ມູນ ຫາກໍກອກເຊົ້ານີ້ໃຫ້ເດ້ ເຮັດເປັນ ເບິ່ງທາງຫຼັງກໍໄດ້. ໂດຍ ອາຈານເພິ່ນວ່າຖ້າອີກວັນໜຶ່ງກໍໄດ້. ບໍ່ເຫິງດອກ ສອງມື້ບໍ່ ພໍ ກໍແມ່ນ ມັນແລ້ວແຕ່ບໍ່ ບໍ່ຍາກຕົວ ເວົ້າບໍ່ໄດ້. ຫາກໍເຮັດເຊົ້ານີ້ແຫຼະ. ກະກຳນົດນີ້ເດ້ ມັນບອກຕົງໆໂລດໄດ້ເດືອນໜຶ່ງເດ້. ໂດຍ ເດືອນໜຶ່ງ ແຕ່ວ່າບໍ່ຮອດ. ແມ່ນ ແຕ່ບໍ່ຮອດ ໃຊ້ເວລາປະມານ 1 ເດືອນ. ໂດຍ ແຕ່ວ່າສ່ວນຫຼາຍຂອງໃຜກໍມັນບໍ່ຮອດດອກ ອັນເດືອນນະແມ່ນ ອາທິດໜຶ່ງບໍ່ ແລ້ວແຕ່ເບິ່ງນີ້ແຫຼະ ແລ້ວແຕ່ຜູ້ຊ້າຜູ້ໄວ. ໄປເດີ ເດີ ໄປປ້າເດີ. ໂດຍ ໄປ ເຈົ້າ ເຈົ້າ ໄດ້ອອກກ່ອນແຫຼະ. ບໍ່ໄປບໍ່? ບໍ່ຂຶ້ນບໍ່? ຄ່ຳແລ້ວທາງນີ້ພຸ້ນ. ຊັບກ່ອນ. ໂດຍ ໃຊ້ອັນນັ້ນໄປໃຊ້ລະ ສອງທ່ານເພິ່ນ ຫາສາວແຕ໋ວ. ສາວແຕ໋ວ. ໂອເຄ ໂອເຄ ໄປພີ່ນ້ອງເອີຍ ດຽວໄປຂຶ້ນໄປສາຍຟ້າກ່ອນ ເບົາຫຼີກັນເລີຍ ເພາະວ່າຊິໄປເວົ້າວຽກເວົ້າງານນຳເພິ່ນ ສອງອ້າຍນ້ອງເພິ່ນ. ທີມງານກໍຢູ່ພີ້ເບິດເລີຍ ມື້ນີ້ກໍໄດ້ ບໍ່ມີໃຜຂຶ້ນໄປຫານ້ອງ ມັນມີແຕ່ເຖົ້າບີ້ຂຶ້ນໄປ ກັບມາແລ້ວວ່າຊັ້ນເນາະ. ໄປ ໂອເຄ ເບົາຫຼີກະຂໍໂຕເດີນທາງກ່ອນເນາະ. ມີແຕ່ຄລິບນີ້ກະເບົາຫຼີເອົາໄຟໂຄມມາມອບໃຫ້ບ່າວບຸນ ສົ່ງຕໍ່ໄປໃຫ້ບ່າວບຸນສາລະວັນ ບ່າວຈັນ ແລ້ວກະມອບເງິນ ມອບອັນໂຄມໃຫ້ເຖົ້ານິວ ແລ້ວກະແຄບໝູ ແລ້ວກະປາໝຶກແດ່ເນາະ. ເອົາ ທັງນີ້ທັງນັ້ນກໍຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີຫຼາຍໆ ທີ່ເພິ່ນຝາກເຄື່ອງຂອງມາໃຫ້ນ້ອງໆເພິ່ນເນາະ ທັງນ້ອງນິວ ທັງບ່າວບຸນ ທາງທີມງານນີ້ແຫຼະເນາະ. ໃຫ້ແມ່ເດີ ແມ່ໃຈດີຢູ່ຝັ່ງໄທ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍ ຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂັດຢ່າສົນນະແມ່ເດີ. ບາຍບາຍ ເຈີກັນໃໝ່ພີ່ນ້ອງ. ໂດຍ ໂດຍ.